ທັກທາຍສະບາຍດີ. ບັນຍາກາດຍາມສວຍເນາະ ຂອງວັນທີ ສະບາຍດີ ແລ່ນຊ້າແທ້. ລົດຫຼາຍ ລົດຫຼາຍ. ຈຸດປະສົງວ່າຊິໄປທາງໃດມື້ນີ້? ໂຍ ໄປແກ້ງແປ ໄປເຊພຸ້ນແຫຼະ ກາແຟກາເຟືອງ. ດຽວນີ້ລະ ທາງພໍ່ບ້ານພາເລາະໄດ້ຢືນຢູ່ຈຸດໃຈກາງ ອັນນັ້ນນະ ບ້ານຄຳບຸນນີ້ເດີ ເສັ້ນທາງເລກທີ 13 ເນາະ ຊິມຸ່ງໜ້າເຂົ້າໄປບ້ານພຸ້ນລະ ແກ້ງແປ ບ້ານຊອບນ້ຳລາຍເນາະ. ຈຸດປະສົງກໍວ່າຊິໄປຖ່າຍທຳເອົາປ້ຳນ້ຳມັນເນາະ ໃຫ້ທ່ານຜູ້ຊົມໄດ້ຮູ້ເຫັນເນາະ. ເອົາ ໄປເບິ່ງພ້ອມກັນເລີຍ. ນີ້ລະເສັ້ນທາງຊິໄປແກ້ງແປເດີ ໄປຮອດນີ້ກໍບ້ານກົກຕ້ອງ ກົກຕ້ອງແລ້ວກໍທຳລາຍ ທຳລາຍບ້ານຊອບ ບ້ານຊອບແລະແກ້ງແປ ຕິດໆໄປເລີຍລະ. ຂ້າມແກ້ງແປ ຂ້າມເຊບັ້ງໄຟໄປກໍຊິແມ່ນຮອດພຸ້ນລະ ປ່າໜາມ ບົວລະພາ ທ່ານຜູ້ຊົມເອີຍ. ນີ້ໄປເບິ່ງນຳກັນເດີ ທາງອັນນີ້ກໍເພິ່ນກໍເຮັດທາງປູຢາງແລ້ວເດີ. ກໍຊິຕັ້ງແຕ່ທາງເລກທີ 13 ເຂົ້າໄປ ກໍຊິຢູ່ລາວໆໝ່ອງ 6 ໂລເນາະ 5 ໂລ 6 ໂລ ຫຼືວ່າ 5 ຫຼັກ 6 ຫຼັກນັ້ນລະ ທ່ານຜູ້ຊົມເອີຍ. ມາເບິ່ງນຳກັນເດີ ຄັນນີ້ລະເສັ້ນທາງກໍເດີ ເສັ້ນທາງໄປແກ້ງແປ ທ່ານຜູ້ຊົມເອີຍ ໃຜບໍ່ຮູ້ບໍ່ເຫັນມາເບິ່ງເດີ. ທາງກໍດີແລ້ວ. ໄດ້ມາຮອດມາເຖິງແລ້ວເດີ. ໄດ້ມາຮອດມາເຖິງບ້ານທຳລາຍເນາະ ກາຍກົກຕ້ອງເຂົ້າມາລະ. ອັນນີ້ລະຄືວ່າໄປທາງພຸ້ນລະແມ່ນໄປແກ້ງແປເດີ. ແກ້ງແປ ຂ້າມເຊບັ້ງໄຟໄປ ແລ້ວກໍຮອດພຸ້ນລະ ປ່າໜາມ ປ່າໜາມໃບບົວລະພາກໍໄດ້ ປັກໄປສັງໄຊບົວທອງ ຂຶ້ນທາງເລກ 10 ກໍໄດ້. ອັນນີ້ລະໄດ້ມາຮອດມາເຖິງສະຖານທີ່ປ້ຳນ້ຳມັນແລ້ວເນາະ. ອັນນີ້ມັນເປັນຂຶ້ນຢູ່ບ້ານກົກຕ້ອງເນາະ ບໍ່ແມ່ນບ້ານທຳລາຍເນາະ ບ້ານກົກຕ້ອງ. ລະດັງພໍ່ບ້ານພາເລາະລະໄດ້ມາຮອດມາເຖິງກະໂຕປ້ຳນ້ຳມັນລະເດີ. ເອົາ ມີຈັ່ງໃດລະກະໄປເບິ່ງໄປຊົມນຳກັນເລີຍວ່າ ນ້ຳມັນ ປ້ຳນ້ຳມັນເພິ່ນເນາະ ມັນໃຫຍ່ມັນນ້ອຍສ່ຳໃດເນາະ. ອັນນີ້ກໍຄື ອັນເດີ ຄືປ້າຍທາງເຂົ້າເນາະ ທາງເຂົ້າປ້ຳນ້ຳມັນ. ມັນມີປ້າຍອີກໂຕນັ້ນລະ ມັນເປັນທາງອອກເນາະ ໂຕນັ້ນເນາະ. ເຂົ້າທາງນີ້ອອກທາງນັ້ນ. ອັນນີ້ມັນຂຶ້ນຢູ່ບ້ານກົກຕ້ອງເດີ ບ້ານກົກຕ້ອງລະມັນລ້ຽນດຽວເນາະ ເພິ່ນວ່າກົກຕ້ອງທຳລາຍ. ແຕ່ບ້ານກົກຕ້ອງກໍເປັນບ້ານກົກຕ້ອງຫັ້ນເດ້. ລູກຄ້າເພິ່ນເຂົ້າມາໃຊ້ບໍລິການແລ້ວ ມາເຕີມນ້ຳມັນເນາະ. ອັນນີ້ລະຄືທີ່ຕັ້ງເນາະ ທີ່ຕັ້ງມັນເປັນເສັ້ນທາງລາດຢາງເດີ. ສອດໃສ່ຄຳບຸນ ຂຶ້ນໄປໃສ່ປ່າໜາມ ແລ້ວກະພຸ້ນລະ ບົວລະພາ ກ່ຽວໃສ່ທາງຫວຽດນາມພຸ້ນກໍໄດ້ ທ່ານຜູ້ຊົມ. ກໍວ່າແລ້ວກໍທາງເສັ້ນນີ້ກໍເປົ້າໝາຍເພິ່ນກໍຊິຂຶ້ນຮອດຫວຽດນາມເນາະ. ເປັນທາງລຸງໂຮ ລຸງໂຮຊິມິນ ເພິ່ນເຮັດທາງແຕ່ສະໄໝເພິ່ນທ່ຽວລົງມາເນາະ. ປັດຈຸບັນນີ້ເພິ່ນກໍໄດ້ສືບທອດວ່າຊິເຮັດທາງສາຍຫຼັກຫັ້ນລະເນາະ. ເອົາ ເຂົ້າໄປເບິ່ງປ້ຳນ້ຳມັນເນາະ. ສະບາຍດີນາງ ເລີກໂຮງຮຽນວະ? ເລີກແລ້ວ. ໂອ້ ຕອນແລງເຂົ້າອີກ ຢູ່ ມ.ໃດແລ້ວ? ມ.6. ໂອ້ ຍັງອີກ ມ.7 ຈົບແລ້ວເນາະ ມ.7 ເນາະ. ແມ່ນ. ກ້າວໜ້າ ກ້າວໜ້າ ລູກຫຼານເອີຍ ຮ່ຳຮຽນ ເອົາວິຊາຄວາມຮູ້. ນີ້ແຫຼະຄືປ້ຳນ້ຳມັນຂອງເພິ່ນເດີ. ນ້ຳມັນແອັດຊັງ ນ້ຳມັນກາຊວນ ແລ້ວມີອັນນີ້ເດີ ມີຫົວດຽວເດີ ມີຫົວດຽວ ເພາະວ່າມັນກໍເປັນປ້ຳນ້ຳມັນ ຄັນຊິວ່າແລ້ວກໍມັນເປັນປ້ຳນ້ຳມັນຂະໜາດນ້ອຍເນາະ. ອັນນີ້ລະ ອັນນີ້ລະ ຖ້າຜູ້ໃດເນາະ FC ພາຍໃນ ຫຼື ຕ່າງປະເທດ ຫາກຮູ້ເຫັນ ຫາກຮູ້ເຫັນວ່າ ແລ້ວກໍສົນໃຈ ເພິ່ນຢາກປ່ຽນເຈົ້າຂອງເດີ. ຜູ້ໃດຢາກມາເຊົ່າບໍ່ ຫຼືວ່າຊື້ສົດ ກໍຕິດຕໍ່ມາທາງຊ່ອງຂອງພໍ່ບ້ານພາເລາະນີ້ເດີ. ເບີໂທລະສັບກໍຢູ່ຫັ້ນລະ. ອັນນີ້ຄືເພິ່ນເປັນຜູ້ບໍລິການເນາະ ຂາຍນ້ຳມູກນ້ຳມັນ. ເອົາ ສະບາຍດີ. ລິດເຈົ້າ ລິດໜຶ່ງຂາຍເທົ່າໃດເນາະ? ແອັດຊັງ. ໂດຍ ໂດຍ ບໍ່ ແອັດນະກະຊວນເດີ ບໍ່ຈື່ເນາະ ໄດ້ເບິ່ງເອົາເນາະ. ໂດຍ ບໍ່ ໂອ້ ໂດຍ. ເອົາ ອັນນີ້ລະຄືສະຖານທີ່ລອບໆເນາະ. ລອບໆເພິ່ນກໍມີສາງເຄື່ອງ. ອັນນີ້ກໍຄືທາງເຂົ້າ. ໂຕພຸ້ນກໍແມ່ນທາງເລກ ຈັກເລກທີເທົ່າໃດເນາະ ບໍ່ຈັກຊື່ມັນເນາະ. ມັນຊິຊອດໃສ່ປາໜາມເດີ ປາໜາມຂຶ້ນບົວລະພາ ໄຊບົວທອງ ໄປ ລ້ຽວໄປ ສສ ຫວຽດນາມກໍໄດ້. ມັນເປັນທາງສາຍຫຼັກ. ອັນນີ້ລະຂະໜາດຂອງປ້ຳເພິ່ນເນາະ. ໃຫຍ່ນ້ອຍສ່ຳໃດ ກວ້າງຂວາງສ່ຳໃດ ເນື້ອທີ່ລະ ເນື້ອທີ່ເພິ່ນລະກວ້າງຂວາງດີເດີ. ພຸ້ນລະເນື້ອທີ່ເພິ່ນ ເນື້ອທີ່ກວ້າງຂວາງດີ. ເອົາ ຖ້າວ່າຜູ້ໃດ ຖ້າຜູ້ໃດຫາກວ່າສົນໃຈເນາະ ຢາກຈະມາດຳເນີນທຸລະກິດຕໍ່ ແລ້ວກໍຕິດຕໍ່ມາໄດ້ເດີ. ທາງເຈົ້າຂອງເກົ່າເພິ່ນນີ້ລະພ້ອມແລ້ວ ພ້ອມແລ້ວ. ເພິ່ນລະເປັນຫຍັງ ຈຸດພິເສດຂອງເພິ່ນລະຈັ່ງຢາກປ່ຽນເຈົ້າ ຈັ່ງຢາກຂາຍວ່າຊັ້ນຊະເນາະ. ກໍເນື່ອງຈາກວ່າເພິ່ນນັ້ນລະບໍ່ມີອັນນ່າ ແຮງງານກໍບໍ່ແມ່ນເນາະ ລູກເຕົ້າເຂົາກໍໄປພຸ້ນໄປພີ້ ຫຼືວ່າລູກບໍ່ຫຼາຍຫັ້ນລະ ເພິ່ນກໍມີສອງປ້ຳ. ທ່ານສີບຸນເຮືອງນີ້ລະ ທ່ານສີບຸນເຮືອງ ວົງພະຈັນ ນາມສະກຸນ. ແລ້ວເພິ່ນກໍມີສອງປ້ຳ ແລ້ວເພິ່ນຈະຂາຍອອກປ້ຳໜຶ່ງ ຫຼືວ່າບໍ່ມັກປ້ຳນີ້ ແລ້ວມັກປ້ຳອີກທີສອງ. ຄັນປ້ຳທີສອງລະຢູ່ທາງໃຕ້ເພິ່ນເດີ ທາງເສັ້ນທາງລົງໜອງບົກ ເສັ້ນທາງດຽວນີ້ລະ ແຕ່ໄປທາງໜອງບົກ ບໍ່ຮອດໜອງບົກ ຫວ່າງກາງ. ອັນນີ້ລະເດີ ນີ້ລະ ເພິ່ນເຮັດແລ້ວເສັດສັບມາລະ ຫາເດ ທັງເພດອກເພດານມາຫຍັງ ຈົນຂາຍ ເພິ່ນຂາຍໄດ້ຊື່ລາວປະມານ ໂອ້ ຢ່າເຂົ້າວ່າ 8-9 ປີເນາະ ແຕ່ເພິ່ນຂາຍ ຫຼືວ່າ 10 ປີນີ້ລະ. ເພິ່ນລະ ບັດນີ້ລະ ເພິ່ນກະເຖົ້າແກ່ແລ້ວ ເພິ່ນກໍຢາກປ່ຽນເຈົ້າຂອງ. ຖ້າຜູ້ໃດສົນໃຈເນາະ ຢາກມາຊື້ມາເຊົ່າ ມາດຳເນີນທຸລະກິດ ລະຕິດຕໍ່ມາເດີ ຕິດຕໍ່ມາເດີ ລາຄາເປັນກັນເອງເດີ. ອັນນີ້ຄືເພິ່ນຜູ້ເປັນເຈົ້າຂອງຂາຍ. ຕິດຕໍ່ມາ ຕິດຕໍ່ມາ ຊິພາມາເບິ່ງມາອັນນັ້ນເນາະ ສະຖານທີ່ ມາຕໍ່ມາລອງກັນ ລາຄາບໍ່ມີບັນຫາ ລາຄາເປັນກັນເອງເດີ. ນີ້ລະ ປ້ຳນ້ຳມັນ ປ້ຳນ້ຳມັນ ສະຖານທີ່ຕັ້ງລະຢູ່ບ້ານກົກຕອງເດີ ບ້ານກົກຕອງ ເມືອງທ່າແຂກ ແຂວງຄຳມ່ວນ. ຈັ່ງບໍ່ຮູ້ເສັ້ນທາງວ່າເສັ້ນທາງໂຕນີ້ນະ ອອກຈາກຄຳບຸນ ມັນກະຊິຊື່ລົງໄປ ກະຊິໄປຄ້ຽວໄປພຸ້ນລະ ຄ້ຽວໄປໃສ່ດົງຂວາງ ຫຼື ໜອງບົກ. ແຕ່ວ່າເພິ່ນກໍຫາກໍຮອດແຕ່ຄຳບຸນ. ເພິ່ນກໍຍັງຍຸຕິແຕ່ແຜນເພິ່ນກໍຊິເຮັດຊື່ລົງໄປພຸ້ນ ໄປມາຫຍັງເຂົາຮ້ອງວ່າຊຽງຫວາງ ຊຽງຫວາງຫັ້ນນະ ຊຽງຫວາງ ກໍຂຶ້ນກັບໜອງບົກຫັ້ນລະ.